ແມ່ນ້ຳນີ້ກໍຄືແມ່ນ້ຳທຳມະຊາດທີ່ໄຫຼເລາະລຽບຕາມບ້ານເຂົາເຈົ້າເນາະ. ອີ່ແມ່ເພິ່ນຜັດໝໍ້ພີ່ນ້ອງ ເອົາເຟືອງກັບຂີ້ຫີນຢູ່ໃນແມ່ນປະຖົມບໍ່? ແມ່ນແຫຼະ. ບັດເຂົ້າໄປຮຽນມັດທະຍົມຮຽນຢູ່ໃສ? ຮຽນຢູ່ຈຸດຊຸມຕະຫຼວດ. ຈຸດຊຸມຕະ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. ເອົາ EP ນີ້ບ່າວໂໜດພາພໍ່ແມ່ພີ່ນ້ອງມາທີ່ບ້ານນາພີ່ນ້ອງ. ບ້ານນານີ້ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົາ. ບ້ານນາເປັນໝູ່ບ້ານໜຶ່ງທີ່ຢູ່ທ່າມກາງຫຸບເຂົາ ແລະກະຢູ່ຕາມເສັ້ນທາງທີ່ຈະໄປຫວຽດນາມພີ່ນ້ອງ ແລະຢູ່ໃກ້ໆກັບແມ່ນ້ຳເຊບັ້ງຫຽງພີ່ນ້ອງ. ບັນຊວນອີ່ພໍ່ເອີຍ ບັນຊວນ ບັນຊວນ ເຮັດພີເລີ ເຮັດຫຍັງຢູ່ນີ້? ໂອ້ ສັນກະແຕະ ເອົາດາມເຮືອນເນາະ. ເພິ່ນຈະເຮັດ ເພິ່ນຈະສານກະແຕະ ແລ້ວເພິ່ນຈະມາເຮັດເຮືອນເພິ່ນໃໝ່ພີ່ນ້ອງເນາະ. ຝາເຮືອນເພິ່ນນີ້ມັນຂາດໝົດແລ້ວ. ອັນນີ້ກໍຄືໄມ້ເຮ້ຍໄມ້ພາງທີ່ວ່າພໍ່ເພິ່ນເປັນຄົນອັນສານເອງເຮັດເອງພີ່ນ້ອງເນາະ. ນີ້ແຫຼະ ໃນເຂດຊົນນະບົດເຮົາກະ ຊາວບ້ານເຂົາກະ ໜ້າທີ່ວຽກງານຫຼັກໆ ກໍຄືການສານກະແຕະເນາະ ແລ້ວກະເຮັດຫັດຖະກຳຕ່າງໆ ພີ່ນ້ອງເນາະ. ບໍ່ວ່າຈະເປັນຕິບເຂົ້າ ເຈົ້າກໍເປັນບໍ່? ຕິບເຂົ້າ ຜ້າກະໂຕກເປັນບໍ່? ກໍເປັນ ພໍເປັນຢູ່ເນາະ. ບໍ່ ໂອ້ ບໍ່ເປັນ. ໂອ້ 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 ມີແຕ່ນັ້ນ ກະຍັງ. ໂອ້ ກະຍັງເປັນ ກະຍັງກະພາ. ໂອ້ ກະຍັງກະພາ ເປັນເນາະ. ເປັນ. ໂອ້ ເກັ່ງເລີຍທາງນີ້. ປະມານຈັກມື້ສານນີ້ຈຶ່ງແລ້ວ ກະຍັງກະພານີ້? ໄດ້ບໍ່ທິດໜຶ່ງ? ສາມມື້. ໂອ້ ສາມມື້ກໍແລ້ວ. ມັນຊ້ານຳກຽມໄມ້ເນາະ. ກຽມໄມ້ກຽມຫວາຍຢາກຊ້າພີ່ນ້ອງ. ສະບາຍດີບັກຫຼ້າ ບັນຊວນ ເລີກໂຮງຮຽນແລ້ວບໍ່? ເລີກໂຮງຮຽນແລ້ວ. ອ້າວ ເປັນໝູ່ບ້ານຢູ່ໃນຫຸບເຂົາພີ່ນ້ອງເນາະ. ບັນຍາກາດໝູ່ບ້ານເພິ່ນນີ້ ໂອ້ ເປັນບັນຍາກາດທີ່ວ່າດີຄັກພີ່ນ້ອງ ຄັກອີ່ຫຼີອັນນີ້ນະ. ດຽວຍ່າງເລາະໆກ່ອນ ເບິ່ງບັນຍາກາດໝູ່ບ້ານເພິ່ນ. ສະບາຍດີ. ໂອ້ ສະບາຍດີແມ່ເອີຍ ບັນຊວນ. ໂອ້ ສະແງດເນາະ. ໂອ້ ບັນຊວນ ບັນຊວນ ສະແງດ ສະແງດ ໜາວ. ໂອ້ ຂໍຖ່າຍໜ່ອຍເດີແມ່ເດີ. ໂອ້ ຫວ່າງນີ້ເພິ່ນ ຫວ່າງຕີພ້າຕີມີດເພິ່ນພີ່ນ້ອງ. ອັນນີ້ຄືຖັງດັງ ຖັງດັງເພິ່ນນີ້ເຮັດມາດ້ວຍກະປາງລະເບີດ ຫຼືວ່າລູກບອມລະເບີດພີ່ນ້ອງເນາະ. ເພິ່ນເອົາມາຝັງໄວ້ຈັ່ງຊີ້ນີ້ ເພິ່ນເອົາມາໄວ້ຕີພ້າ ຕີແວກເນາະແມ່ເນາະ ຕີມີດເນາະ. ທາງນີ້ຈະໃຊ້ເອງ ແຕ່ວ່າເພິ່ນເຮັດແບບບູຮານ ກໍຄືເຄື່ອງເປົ່າ ເຄື່ອງເປົ່າລົມເພິ່ນໂຕນີ້ພີ່ນ້ອງ. ໂຕນີ້ຈະເປັນເຄື່ອງເປົ່າລົມ ເຄື່ອງເປົ່າລົມໂຕນີ້ນີ້ ເພິ່ນຈະເອົາໄວ້ອັນນັ້ນ ເປົ່າລົມ ເປົ່າລົມໃຫ້ໄຟມັນແຮງຫັ້ນນະພີ່ນ້ອງເນາະ ແລ້ວກໍຈຶ່ງຕີພ້າຕີມີດໄດ້ເນາະ. ໂຕນີ້ເພິ່ນເຮັດຂຶ້ນມາເອງເດ້ພີ່ນ້ອງເນາະ ເຮັດມາຈາກຊາກອາວຸດສົງຄາມ ຫຼືວ່າຊາກຍົນ ຊາກເຮລິຄອບເຕີແຕ່ກີ້ເນາະ ກໍຄືໂຕນີ້ພີ່ນ້ອງ. ເອົາ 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 ໂອ້ ອັນນີ້ຄືກະຍັງແມ່ນບໍ່ແມ່? ໂອ້ ກະຍັງກະພາງເພິ່ນມີຫຼາຍພີ່ນ້ອງ ກະຈ້ອຍເນາະ ຢູ່ທາງນີ້ ເພິ່ນຈະໃຊ້ຈັ່ງຊີ້ ບໍ່ຄືບ້ານເຮົາ ບ້ານເຮົານີ້ຈະໃຊ້ເປັນກະເປົາ ເປັນກະສອບພີ່ນ້ອງເນາະ ໃນການໄປໄຮ່ໄປສວນ ແຕ່ວ່າເພິ່ນນີ້ຈະໃຊ້ກະຍັງ ກະພາງ ກະຈ້ອຍນີ້ແຫຼະເນາະ ໃນການໄປໄຮ່ໄປສວນ. ບ້ານນານີ້ເປັນໝູ່ບ້ານອັນຊົນເຜົ່າບຣູເດີພີ່ນ້ອງເນາະ. ອໍ ບັນຍາກາດຢູ່ຫວ່າງນີ້ນີ້ຄັກອີ່ຫຼີພີ່ນ້ອງເອີຍເນາະ ຄັກແບບສຸດຍອດເລີຍ ບັນຍາກາດຢູ່ຫວ່າງນີ້ນີ້. ອໍ ໂຕ ເວລາເຮົາແນມໄປນີ້ ເຮືອນຊານນີ້ເຂົາເຈົ້າຈະຢູ່ເປັນເກາະພີ່ນ້ອງ ເຮົາຕ້ອງໄດ້ຂ້າມນ້ຳໄປ ເຮົາຕ້ອງໄດ້ຂ້າມນ້ຳໄປ. ໝູ່ບ້ານນີ້ເປັນໝູ່ບ້ານດັ້ງເດີມເດີຂອງຄົນລາວເຮົາ ຢູ່ທາງເຂດຊາຍແດນລາວຫວຽດນາມ. ສະບາຍດີພໍ່ເອີຍ. ໂດຍ ໂອ້ ເຮືອນເປັນເຮືອນຊົນເຜົ່າເດ້ພີ່ນ້ອງ ແບບຊີ້ ແບບຊີ້ນີ້ ທາງເຂດນີ້ນີ້ຈະມີຫຼາຍເຮືອນແບບນີ້. ເມື່ອກ່ອນນີ້ເພິ່ນຈະມຸງໃບຕອງຄໍພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ມຸງສັງກະສີແລ້ວເນາະ ແຕ່ວ່າເຮືອນຊານນີ້ກໍຍັງເປັນເຮືອນທີ່ວ່າຍຸກເກົ່າຢູ່ພີ່ນ້ອງເນາະ. ເຂົາເຈົ້າມີເງິນມີຄຳແລ້ວ ເຂົາຈຶ່ງສະສົມເງິນຄຳ ແລ້ວເຂົາຈຶ່ງເຮັດເຮືອນຫຼັງໃໝ່ເນາະ. ຫວ່າງນີ້ນີ້ຈະເປັນແຫຼ່ງນ້ຳທຳມະຊາດພີ່ນ້ອງ ພຸ້ນແຫຼະ ໄຫຼມາແຕ່ຈຸດຊຸມຜາບັງເນາະ ໄຫຼມາແຕ່ຈຸດຊຸມຜາບັງ. ບ້ານນານີ້ມີປະມານສອງຂຸມ. ຂຸມທີ່ບ່າວໂນດຈະພາພໍ່ແມ່ພີ່ນ້ອງໄປນີ້ ຈະເປັນຂຸມເໜືອພີ່ນ້ອງເນາະ ຂຸມເໜືອ. ໂອ້ ເພິ່ນໃສ່ນ້ຳ ນ້ຳທຳມະຊາດເລີຍ. ສະບາຍດີເອື້ອຍ ອັນນີ້ນ້ຳຫຍັງນີ້? ຮະ? ນ້ຳເກັນ. ໂອ້ ມີນ້ຳຕະຫຼອດປີບໍ່? ເອີ ໂອ້ ອັນນີ້ຄືນ້ຳເກັນພີ່ນ້ອງ. ນ້ຳເກັນນີ້ເປັນນ້ຳແຫຼ່ງນ້ຳທຳມະຊາດ ເພິ່ນວ່າໃຊ້ຢູ່ໃນບ້ານເພິ່ນກໍນ້ຳນີ້ແຫຼະ ໃຊ້ໄດ້ຕະຫຼອດ ໃຊ້ໄດ້ຕະຫຼອດປີ. ກິນນ້ຳນີ້ເລີຍ ບໍ່ໄດ້ຕົ້ມບໍ່? ໂຫ ເພິ່ນບໍ່ຕົ້ມໃດ໋ພີ່ນ້ອງ ເພິ່ນກິນນ້ຳຊີ້ເລີຍ. ໂອ້ ບ້ານເຮົານີ້ບໍ່ໄດ້ແຫຼະ ຕ້ອງຕົ້ມ. ເອົາ ດຽວຍ່າງເລາະໆເບິ່ງແມ່ນ້ຳກ່ອນພີ່ນ້ອງເນາະ ກ່ອນຈະຂຶ້ນໄປບ້ານເພິ່ນ. ນີ້ ນ້ຳເກັນພີ່ນ້ອງ ຫຼືວ່າແມ່ນ້ຳຫຼັກໆ ແມ່ນ້ຳນີ້ກໍຄືແມ່ນ້ຳທຳມະຊາດທີ່ໄຫຼເລາະລຽບຕາມບ້ານເຂົາເຈົ້າເນາະ. ປາໂຕ ຄັກອີ່ຫຼີພີ່ນ້ອງ ແມ່ນ້ຳອັນນີ້ ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາ ເອົາໄວ້ຫາຢູ່ຫາກິນພີ່ນ້ອງເນາະ ຊັກເຄື່ອງ ໄວ້ອາບຕ່າງໆ ກໍຄືແມ່ນ້ຳນີ້ພີ່ນ້ອງ. ໂອ້ ເພິ່ນມາລ້າງເຂົ້າພີ່ນ້ອງເນາະ ເພິ່ນມາລ້າງເຂົ້າ. ບ່າວໂນດຕ້ອງໄດ້ຍ່າງຂ້າມເດ້ນີ້ ຕ້ອງໄດ້ຮື້ໂສ້ງຂຶ້ນພີ່ນ້ອງເອີຍເນາະ. ນີ້ຄືນ້ຳເກັນ ແມ່ນ້ຳເກັນພີ່ນ້ອງເນາະ ເປັນແມ່ນ້ຳຫຼັກໆຂອງຊາວບ້ານເຂົາເຈົ້າຢູ່ໃນເຂດນີ້. ເຂົາວ່າເປັນນ້ຳທີ່ວ່າສະອາດພີ່ນ້ອງເນາະ. ດຽວຍ່າງເລາະໆລຽບໄປພີ່ນ້ອງເອີຍເນາະ. ສະອາດບໍ່ສະອາດ ບ່າວໂນດກໍບໍ່ກິນບໍ່ໄດ້ດອກພີ່ນ້ອງ. ນ້ຳນີ້ຕ້ອງໄດ້ຕົ້ມຊະກ່ອນເນາະ. ແຕ່ວ່າເຮົາຈະກິນສົດຄືແຕ່ກ່ອນນີ້ບໍ່ໄດ້ ເພາະວ່າໝູ່ບ້ານນີ້ຈະເປັນໝູ່ບ້ານທີ່ວ່າຄົນມາຢູ່ຫຼາຍແລ້ວເນາະ. ນ້ຳມັນກໍຕ້ອງເປື້ອນແນ່ນອນພີ່ນ້ອງ. ຫຼັກໆກໍຄືຕ້ອງໄດ້ຕົ້ມນ້ຳແຫຼະ ຈຶ່ງກິນໄດ້. ພຸ້ນ ແມ່ນ້ຳຍາວໄປພຸ້ນເລີຍ. ປາໂທ້ ຄັກອີ່ຫຼີພີ່ນ້ອງເອີຍ. ບັນຍາກາດດີອີ່ຫຼີເດ້ ຢູ່ທາງນີ້ນີ້ ເປັນໝູ່ບ້ານທີ່ວ່າມີແມ່ນ້ຳໄຫຼຜ່າບ້ານພີ່ນ້ອງ. ມີແມ່ນ້ຳໄຫຼຜ່າບ້ານແບບຊີ້ເລີຍ. ເໝາະແກ່ການເຮັດເປັນໂຮມສະເຕ ຮັບເອົານັກທ່ອງທ່ຽວມາຫຼິ້ນມາທ່ຽວເນາະ. ນີ້ ແນມໄປຈົນສຸດສາຍຕານັ້ນກໍຄືເປັນພູພີ່ນ້ອງ ທາງນັ້ນເນາະ. ເປັນພູທີ່ວ່າເຮົາຕ້ອງໄດ້ຂີ່ລົດຂຶ້ນໄປເດ້ ພູໜ່ວຍນີ້ນີ້ ເຮົາຕ້ອງໄດ້ຂີ່ລົດຂຶ້ນໄປ. ມັນຈະຢູ່ສູງເຕີບພີ່ນ້ອງ ເທິງພຸ້ນແຫຼະເນາະ. ເສັ້ນທາງມັນຈະເລາະລ້ຽວໄປທາງເບື້ອງພຸ້ນ ເລາະລຽບໄປເບື້ອງພຸ້ນພີ່ນ້ອງ. ຂ້າມພູໜ່ວຍນີ້ໄປຈຶ່ງໄປຮອດຈຸດຊຸມຜາບັງ. ໂຕນີ້ຈະເປັນຂຸມບອມເນາະ. ບາງຄົນຄິດວ່າ ຊາວບ້ານເຂົາເຈົ້າຂຸດບໍ່ ແທ້ໆເຂົາບໍ່ໄດ້ຂຸດພີ່ນ້ອງ. ຂຸມບອມນີ້ຂຸມແຕ່ສະໄໝສົງຄາມໂຮຈິມິນ. ເວລາທີ່ວ່າມີສົງຄາມ ເຮົາຈະເຫັນຫຼາຍຂຸມບອມໃນເຂດນີ້. ເມື່ອກ່ອນນີ້ຫຼາຍກວ່ານີ້ພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ ຊາວບ້ານເຂົາເຈົ້າຖົມເຮັດເຮືອນເຮັດຊານໝົດແລ້ວເນາະ. ບາງຄົນເຂົາໄວ້ເຮັດໜອງລ້ຽງປາ ບາງຄົນໄວ້ເຮັດຄອກສັດ ບາງຄົນໄວ້ປູກຝັງພີ່ນ້ອງເນາະ. ບາງຄົນກໍໄວ້ເຮັດຈັ່ງຊີ້ແຫຼະ ຖິ້ມຂີ້ເຫຍື້ອເນາະ. ໂອ້ ສະບາຍດີ ບັນຊວນ. ສະບາຍດີແມ່. ພາກັນເຮັດຫຍັງ ສະແງດເນາະ. ນັ່ງຜິງໄຟຢູ່ພີ່ນ້ອງ ເພິ່ນໜາວ. ອັນນີ້ໜ້າຈະເປັນເຮືອນຄົວເນາະພໍ່ເນາະ. ເຮັດໃຫ້ລູກ. ເຮັດເຮືອນຄົວບໍ່ ຫຼືເຮືອນນອນ? ເຮືອນນອນ ເຮືອນຢູ່. ໂອ້ ເຮັດເຮືອນຢູ່. ອັນລູກ ເຮັດໃຫ້ລູກ. ລູກສ້າງຄອບຄົວແລ້ວມາຢູ່ນີ້. ບໍ່ນະ ເປັນແມ່ຮ້າງລະເຮັດໃຫ້ມັນ. ໂອ້ ເປັນແມ່ຮ້າງລະມາຢູ່ບ້ານ. ບໍ່ມີຫວັງຢູ່ລະຢູ່ນີ້. ເປັນແມ່ຮ້າງລະມາເຮືອນພໍ່ແມ່ ມານອນຢູ່ເຮືອນພໍ່ແມ່. ໂດຍ ຂອບອົກຂອບໃຈເພິ່ນເອີຍ. ໂດຍ ເດີ. ເຮືອນຊານນີ້ເພິ່ນເຮັດເອງເລີຍພີ່ນ້ອງ. ອັນນີ້ຈະເປັນໄມ້ຢາງບົງເນາະ ມາເຮັດເອງ. ອັນນີ້ຄືປະຕູຝາເຮືອນເພິ່ນ ເປັນກະແຕະ ຝາກະແຕະແບບຊີ້ແຫຼະ ທີ່ວ່າຊາວບ້ານເຂົາເຈົ້າເອົາມາແຕ່ໄຮ່ແຕ່ສວນ ແລ້ວມາສານ ແລ້ວກໍມາເຮັດເປັນຝາເຮືອນເນາະ. ເອົາ ໝູ່ບ້ານນີ້ກໍເປັນໝູ່ບ້ານແບບຊີ້ແຫຼະພີ່ນ້ອງເອີຍເນາະ. ໝູ່ບ້ານດັ້ງເດີມຂອງຊົນເຜົ່າບຣູເຮົາເນາະ ຊົນເຜົ່າບຣູ ຊົນເຜົ່າຕຣີ ຢູ່ກັນແບບຊີ້ເນາະ. ເຮືອນຊານກໍຫຼັງບໍ່ໃຫຍ່ ເປັນເຮືອນຊານຫຼັງນ້ອຍໆ ທີ່ວ່າຊາວບ້ານເຂົາເຈົ້າຢູ່ນຳກັນເນາະ. ສ່ວນຫຼາຍຢູ່ໃກ້ໆກັນ ເຄືອໆກັນແບບຊີ້ ຈະເປັນພີ່ນ້ອງກັນທັງໝົດເລີຍພີ່ນ້ອງເນາະ ເປັນພີ່ນ້ອງກັນ. ເຮືອນເຂົາເຈົ້ານີ້ຈະບໍ່ໄດ້ມີຮົ້ວພີ່ນ້ອງ. ພີ່ນ້ອງ ບໍ່ໄດ້ເຮັດຮົ້ວອ້ອມໄວ້ເນາະ ເຂົາຈະປະໄປແບບຊີ້ແຫຼະເນາະ ເຂົາຈະປະໄປແບບນີ້. ຢູ່ໃກ້ໆກັນກໍເປັນພີ່ນ້ອງກັນທັງໝົດເລີຍ. ອັນນີ້ກໍເຮືອນຊົນເຜົ່າບຣູຄືກັນເນາະ. ສະໄຕເຮືອນເຂົາຈະເປັນແບບນີ້ນະ ຄືເປັນແບບຕົວແອວພີ່ນ້ອງ. ເມື່ອກ່ອນນີ້ເຂົາຈະສ້າງຫຼັງໜຶ່ງກ່ອນເນາະ ບັດແລ້ວຖ້າວ່າເຂົາມີເງິນມີຄຳແລ້ວເຂົາຈຶ່ງສ້າງ ຫຼືວ່າມີຄອບຄົວທີ່ວ່າໃຫຍ່ຂຶ້ນ ເຂົາຈະສ້າງອີກຫຼັງໜຶ່ງຕິດໆກັນແບບຊີ້ ແລ້ວກໍເຮັດເປັນຊານດຽວກັນອອກມາພີ່ນ້ອງ. ສະບາຍດີແມ່ເອີຍ. ໂອ້ ພາກັນເຮັດຫຍັງ? ເງືອຕຶບ ເອົາລູກເອົາຫຼານ ອາເຈົ້າເນາະ. ໂອ້ ເຈົ້າ ເຈົ້າ ອຸ້ມແຕ່ອາເຈົ້າເດ້ ທັງອຸ້ມເອົາລູກເອົາຫຼານ. ເອົາລູກເອົາຫຼານ. ພາກັນເຮັດຫຍັງ? ຊິສານບໍ່? ເຮັດຕອກ ເຮັດຕອກ ເຮັດຕອກມັດ ຮົ້ວ. ໂອ້ ເຮັດຕອກມັດຮົ້ວ ເພິ່ນເຮັດຕອກມັດຮົ້ວພີ່ນ້ອງ. ຢູ່ທາງບ້ານເຮົານີ້ຕ້ອງໄດ້ຊື້ເຊືອກນະ ຊື້ເຊືອກມາມັດ ແຕ່ທາງບ້ານເພິ່ນນີ້ເຮັດຕອກເອົາເນາະ ເຮັດຕອກມັດຮົ້ວ. ຫາແບບທຳມະຊາດເນາະ. ໂຍ ເອົາໄປ ແບບຫາແບບທຳມະຊາດເນາະ ຕອກນີ້ເນາະ. ບໍ່ໄດ້ເສຍເງິນຫຼາຍພີ່ນ້ອງເນາະ. ບ້ານເຮົານີ້ຕ້ອງໄດ້ຊື້ເຫຼັກຕະປູ ຊື້ລວດມາມັດ. ບ້ານເພິ່ນນີ້ຄືເອົາຕອກໄມ້ແບບຊີ້ເລີຍເນາະ. ບ້ານໃດເຈົ້າ? ເຮົາມາແຕ່ສະຫວັນນະເຂດ ພຸ້ນ ຕົວເມືອງພຸ້ນ. ບໍ່ເຄີຍເຫັນແບບຊີ້ ມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງວ່າໃນເຂດຊົນນະບົດເຮົາກໍມີວິຖີຊີວິດແບບຊີ້ນະເນາະ. ອັນນີ້ຄືຕົວຈິງຂອງຄົນໃນຊົນນະບົດເຮົາ. ບາງຄົນທີ່ວ່າມີຊັບສິນແດ່ພີ່ນ້ອງ ກະເຮັດເປັນເຮືອນໄມ້ແບບຊີ້ເນາະ. ເຮືອນໄມ້ແບບຊີ້ເປັນເຮືອນໄມ້ເນື້ອແຂງ. ມາທຸກວັນນີ້ ຫຼືວ່າທຸກມື້ນີ້ ມັນກະບໍ່ຄ່ອຍມີແລ້ວໃດ໋ ເຮືອນໄມ້ແບບຊີ້ພີ່ນ້ອງເນາະ. ໄມ້ຢູ່ທາງເຂດນີ້ກະເປັນໄມ້ທີ່ວ່າຫາຍາກເນາະ ຫຼືວ່າມາໃນຈຸມື້ນີ້ ເຂົາເຈົ້າເຮັດເປັນປ່າສະຫງວນແລ້ວ. ຖືວ່າເຈົ້າຊິໄປຕັດໄມ້ຢູ່ປ່າສະຫງວນນີ້ບໍ່ໄດ້ແຫຼະພີ່ນ້ອງ ຜິດກົດລະບຽບແລ້ວເນາະ. ເຮືອນຊານເພິ່ນ ເພິ່ນຈົນບໍ່ແປງຄັນໄດເລີຍ. ບັນຊວນນີ້ແມ່ເອີຍ ສະບາຍດີ ສະບາຍດີ. ຢູ່ເຮືອນຜູ້ດຽວ ເພິ່ນໄປຕັກນ້ຳມາພີ່ນ້ອງ ໄປຕັກນ້ຳມາເມື່ອກີ້ນີ້. ໂອ້ ເຮືອນຄົວເພິ່ນ ອັນນີ້ເຮືອນຄົວເນາະ ເຮືອນຄົວເປັນເຮືອນຄົວຊົງເກົ່າ. ເພິ່ນເອົາໃບຕອງຄໍມຸງເອົາເລີຍ ໄດ້ເຮືອນຄົວເພິ່ນໄດ້ພີ່ນ້ອງເນາະ. ເພິ່ນເອົາໃບຕອງຄໍມຸງເລີຍ ຄັກຂະໜາດເລີຍນະທາງນີ້. ເຮືອນຊານເພິ່ນນີ້ແປ້ນຂະໜາດເລີຍພີ່ນ້ອງ ແປ້ນຂະໜາດ ເຮືອນຊານເພິ່ນນີ້. ສ້າງຄອບຄົວໃໝ່ບໍ່ ມາຢູ່ພີ້? ວ່າຢູ່ ຍັງເປັນໄວລຸ້ນ. ນີ້ຄືເຮືອນເພິ່ນ ເຮືອນເຈົ້າເນາະ ຫຼັງນີ້ເນາະ. ສ້າງຄອບຄົວໃໝ່ ຢູ່ກັບເມຍສອງຄົນ. ອັນນີ້ຄືເຮືອນເພິ່ນພີ່ນ້ອງ ເພິ່ນສ້າງຄອບຄົວໃໝ່ນີ້ແຫຼະ. ຜູ້ພໍມີແດ່ກໍເຮັດເປັນຫຼັງໃຫຍ່ໆໄວ້ເນາະ ແລ້ວກໍແລ້ວເລີຍ. ບາງຄົນເຮັດຫຼັງນ້ອຍໆໄວ້ ແຕ່ວ່າເຮືອນເພິ່ນກໍຍັງບໍ່ສົມບູນແບບປານໃດພີ່ນ້ອງເນາະ. ນັ້ນແຫຼະ ກໍຄືເຮືອນຊົນເຜົ່າເຮົາກໍຊິປະມານນີ້. ຖ້າມີເງິນມີຄຳພຸ້ນແຫຼະ ຈຶ່ງເຮັດເຮືອນຫຼັງໃຫຍ່. ເພິ່ນໜາວສະແງດທາງນີ້ ດັງໄຟຜິງ. ໂອ້ ດັງໄຟຜິງເລີຍ ກອງຕະລາງເນາະ. ບັດແຕ່ງກິນນະ ແຕ່ງກິນເທິງເຮືອນບໍ່? ໂດຍ. ແຕ່ງກິນເຮືອນຄົວຕ່າງໆຢູ່ເທິງເຮືອນ. ຖ້າວ່າຢູ່ລຸ່ມແບບຊີ້ດັງໄຟຜິງເນາະ. ຢູ່ທາງເຂດນີ້ນີ້ ຕອນແລງນີ້ເຂົາໄປຫຼິ້ນໃສສ່ວນຫຼາຍ? ອອກໄປຫຼິ້ນຫວຽດບໍ່? ບໍ່. ຢູ່ເຮືອນເນາະ. ໂອ້ ຄິດວ່າມີຫວັງຫຼິ້ນ ສ່ວນຫຼາຍເຂົາຫຼິ້ນຕາມບ້ານເນາະ. ໂດຍ. ໄກ່ ອາເຈົ້າ ດຳນະ. ໜາວ ໜາວພີ່ນ້ອງເອີຍ. ບັນຍາກາດເຂດນີ້ນີ້ ທັງໄດ້ຝົນ ທັງໄດ້ລົມໜາວ ອາກາດຈະແຕກຕ່າງກັບເຮົາເດ້. ເພິ່ນນີ້ຍັງພໍຢູ່ໄດ້ເດ້ ຄືແມ່ນບາງຄົນທີ່ວ່າບໍ່ຖືກອາກາດໜາວມາຢູ່ນີ້ ໂອ້ຍ ສະບັ້ນແລ້ວເດ້ພີ່ນ້ອງ. ອາບນ້ຳພັດອາບນ້ຳຫ້ວຍເນາະ ບໍ່ແມ່ນນ້ຳອັນນັ້ນຄືເຮົາພີ່ນ້ອງ ອາບນ້ຳຫ້ວຍອີກ. ເອົາ ຂອບມົກຂອບໃຈເດີ. ໂດຍ ໂດຍ ໂດຍ. ເຮືອນເພິ່ນນີ້ຈະປຸກຢູ່ຕາມຕີນພູລົງໄປພີ່ນ້ອງ. ເຮືອນຊານເຂົາເຈົ້ານີ້ຈະປຸກຢູ່ຕາມຕີນພູລົງໄປເນາະ ແລະຢູ່ໃກ້ໆບ້ານເຂົາ ຫຼືສົນບ້ານເຂົານີ້ຈະເປັນເຊບັ້ງຫຽງ. ເຊບັ້ງຫຽງນີ້ເປັນໝ່ອງທີ່ວ່າເຂົາເຈົ້າຫາຢູ່ຫາກິນພີ່ນ້ອງເນາະ ເປັນແມ່ນ້ຳສາຍຫຼັກຢູ່ໃນເຂດນີ້. ເຊບັ້ງຫຽງນີ້ໄຫຼຜ່ານຫຼາຍໆໝູ່ບ້ານເນາະ ຕາມລຽບພູໄປພີ່ນ້ອງເອີຍເນາະ. ຈະໄຫຼຜ່ານຫຼາຍບ້ານໃດ໋ ບ້ານສົບລູພີ່ນ້ອງ ບ້ານນາເນາະ ບ້ານໃໝ່ພີ່ນ້ອງເນາະ ແລ້ວກະບ້ານນາໂທນພີ່ນ້ອງ ຢູ່ທາງເຂດນັ້ນ ແລ້ວກໍບ້ານພູໄທທາງເຂດນັ້ນແຫຼະເນາະ ຈະໄຫຼຜ່ານຫຼາຍໆໝູ່ບ້ານ ແລ້ວກໍເປັນແມ່ນ້ຳສາຍຫຼັກ ຂອງຄົນໃນເມືອງເຊໂປນເຮົາ. ໂຕ ບັນຍາກາດຄັກອີ່ຫຼີພີ່ນ້ອງ ທາງເຂດນີ້ເນາະ. ເຮືອນຊານຢູ່ນີ້ຈະເປັນເຮືອນຊານຊົງເກົ່າ ຊົງເກົ່າຊົງເດີມເນາະ ເປັນເຮືອນໄມ້ແບບຊີ້ເລີຍ ເຮືອນໄມ້ແບບຊີ້ ໄມ້ມັນຫາຍາກຄູ່ມື້ພີ່ນ້ອງ ໄມ້ກໍເປັນໄມ້ເນື້ອແຂງເນາະ. ຢູ່ນີ້ເປັນຊົນບ້ານແລ້ວເດ້ພີ່ນ້ອງ ຊົນບ້ານແລ້ວ. ສ່ວນຫຼາຍຄົນທີ່ວ່າສ້າງຄອບຄົວໃໝ່ ຫຼືວ່າຍ້າຍມາຢູ່ໃໝ່ ເຂົາຈະຢູ່ແຖວໆນີ້ເນາະ ເຂົາຈະຢູ່ແຖວໆນີ້ ເຂົາຈະເຮັດເປັນເຮືອນເກົ່າໆຢູ່ກ່ອນພີ່ນ້ອງ ເຮືອນດັ້ງເດີມຢູ່ກ່ອນເນາະ. ບັດມີເງິນມີຄຳແລ້ວ ເຂົາກໍຈຶ່ງປ່ຽນໃໝ່. ເພິ່ນອາຍກ້ອງ ເອົ້າ ໄປແລ້ວ ເພິ່ນອາຍກ້ອງພີ່ນ້ອງ ບໍ່ເປັນຫຍັງ ດຽວບ່າວໂນມາຖ່າຍຫວ່າງເພິ່ນໃສ່ນ້ຳກ່ອນ. ອັນນີ້ຄືນ້ຳລິນພີ່ນ້ອງເນາະ ນ້ຳລິນກໍຄືນ້ຳທີ່ວ່າເພິ່ນຕໍ່ມາແຕ່ຫົວພູ. ອັນນີ້ນ້ຳແບບຊີ້ນີ້ໄຫຼຕະຫຼອດປີເລີຍໄດ໋ ໄຫຼຕະຫຼອດປີເລີຍ. ເອົາ ມາເອົາແມ່ນີ້ນ້ຳເຈົ້ານີ້ ເພິ່ນຊິໄປເດີ ເພິ່ນອາຍກ້ອງເພິ່ນໄປແລ້ວ ເພິ່ນຊິໄປເດີ ເພິ່ນຊິອາບນ້ຳເນາະ. ບໍ່ກວນເພິ່ນໄດ໋ພີ່ນ້ອງເອີຍ ຖ້າວ່າໄທບ້ານເຂົາເຈົ້າອາຍກ້ອງແບບຊີ້ ເຮົາກໍບໍ່ໄປຖ່າຍເຂົາ ໃຫ້ເຂົາເຈົ້າເຮັດກິດຈະກຳເຂົາໄປເນາະ. ເຮົາກໍຖ່າຍແຕ່ບັນຍາກາດໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງແບບຊີ້ແຫຼະເນາະ. ລົງມາລຸ່ມນີ້ຄົນມັນແຮ່ງຫຼາຍພີ່ນ້ອງເນາະ ລົງມາລຸ່ມນີ້ຄົນແຮ່ງຫຼາຍ. ບັນຊວນ ບັນຊວນ ໄປຊິເລີ. ໂອ້ ງົວ ສ່ວນຫຼາຍນີ້ງົວເພິ່ນນີ້ ເພິ່ນຈະເອົາເກືອເດ້ ເກືອກິນນີ້ນະພີ່ນ້ອງເນາະ ໃຫ້ງົວກິນ. ບັນຊວນເມື່ອຍ ບໍ່ເມື່ອຍ ບໍ່ເມື່ອຍ. ສະບາຍດີ ສະບາຍດີ. ໂອ້ ເອົາລູກເອົາຫຼານ ເອົາອາເຈົ້າເນາະ ຢູ່ເຮືອນຢູ່ຊານກະ ໂຫ ເຈົ້າບໍ່ສະແງດບໍ່ ເຈົ້າໄປນະ? ເຮືອນເພິ່ນເປັນບ້ານທີ່ວ່າໃຫຍ່ ບ້ານໃຫຍ່ເຕີບເນາະ ບ້ານເຈົ້າເນາະ. ເອົ້າ ສະບາຍດີ ບັນຊວນບັກຫຼ້າ. ຜູ້ຍິງຜູ້ຊາຍ? ຍິງ. ຜູ້ຍິງ. ໂອ້ ຈັກເດືອນແຫຼະ ຈັກປີແຫຼະ? ເອົາ ຕານັງ. ແປວ່າບໍ່ຮູ້ ບໍ່ຮູ້ ເພິ່ນບໍ່ຮູ້ ເພິ່ນບໍ່ຈື່ພີ່ນ້ອງເນາະ. ໂອ້ ຫວ່າງນີ້ຫວ່າງຕຳເຂົ້າ. ເປັນຫວ່າງເພິ່ນຕຳເຂົ້າ ຕຳຕຶບໆ ຕອນເຊົ້າ ປະມານຕອນເຊົ້າ ຕອນແລງຕຳເຂົ້າຢູ່ນີ້. ຕຳເຂົ້າທຸກຍາກ ບໍ່ໄດ້ມີເຄື່ອງສີເນາະ. ໄຟຟ້ານະມີຢູ່ພີ່ນ້ອງ ແຕ່ບໍ່ມີເຄື່ອງສີເຂົ້າ. ບັນຊວນນີ້ພໍ່ເອີຍ ບັນຊວນ ບັນຊວນ ມາແຕ່ຊິເລີ. ໂຊກໝານລ່ຳລວຍ. ອັນນີ້ຕອກ ຈະນີ້. ໂອ້ ເອົາໄປມັດຮົ້ວ ຮົ້ວສວນຜັກ. ທາງນີ້ສະບາຍ ທາງນີ້ ຈັກຕອກເອົາເລີຍ ຈັກຕອກມັດຮົ້ວສວນຜັກເພິ່ນເນາະ. ສະບາຍ ສະບາຍພີ່ນ້ອງເອີຍ. ນີ້ ເພິ່ນຊິເຮັດສວນຜັກເພິ່ນໃໝ່ ມັນໝຸ່ນມັນເພແລ້ວ. ມັດເຮັດເທື່ອໜຶ່ງນີ້ຢູ່ໄດ້ຈັກປີ ສວນຜັກ? 2 ປີແລ້ວ. 2 ປີແລ້ວບໍ່ນີ້ນະ? ໂອ້ ຢູ່ດົນເຕີບ ທົນເຕີບເນາະ ທົນເຕີບ. ອັນນີ້ເຮືອນອີ່ພໍ່ເນາະ. ໂອ້ ທໍ່ເຫຼັກ ທໍ່ເຫຼັກສົ່ງນ້ຳມັນ. ໂອ້ ມີແຕ່ທໍ່ເຫຼັກສົ່ງນ້ຳມັນເລີຍ. ອັນນີ້ແມ່ນບໍ່ພໍ່? ເຫຼັກ ເຫຼັກສົ່ງນ້ຳມັນສົງຄາມໂຮຈິມິນ. ສົງຄາມ. ໂອ້ ເປັນເຫຼັກເນື້ອໜາເດ້ພີ່ນ້ອງເອີຍ. ທາງເຂດນີ້ຈະມີຫຼາຍໝູ່ບ້ານເພິ່ນນີ້. ບັນຊວນນີ້ແມ່ເອີຍ. ໂອ້ຍ ເດີ ຂໍຂຶ້ນໄປແດ່ເດີ ຂໍຂຶ້ນເຮືອນຂຶ້ນຊານແດ່ ຂຶ້ນໄປຖ່າຍທຳເພິ່ນພີ່ນ້ອງ. ເພິ່ນກຳລັງຊ່ວຍເຂົ້າ ຊ່ວຍເຂົ້າ ຊ່ວຍເຂົ້າເພື່ອວ່າຈະກິນເຂົ້າແລງ. ອັນນີ້ຄືໂດຍສະໄລແມ່ນບໍ່? ໂດຍສະໄລບໍ່ ຫຼືວ່າໂດຍໄຮ່? ໂດຍເນຍບໍ່? ບໍ່ມີ ໂດຍສະໄລເນາະ. ໂດຍສະໄລເນາະ ຕາອາຈາ. ໂອ້ ໂອ້ ບໍ່ເປັນຫຍັງ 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 ບໍ່ເປັນຫຍັງ. ເຮົາມາຖ່າຍຊື່ໆ ບໍ່ເປັນຫຍັງ. ເພິ່ນບອກວ່າອັນນີ້ຄືເຂົ້າໄຮ່ ໂດຍເນຍນີ້ບໍ່ມີ ຄືເຂົ້ານານີ້ບໍ່ມີ ມີແຕ່ເຂົ້າໄຮ່ຢູ່ທາງເຂດນີ້. ເພິ່ນຊວນບ່າວໂນດກິນເຂົ້າ ບ່າວໂນດວ່າບໍ່ເປັນຫຍັງ. ບໍ່ມີນາເນາະ. ບໍ່ມີນາ ຕະສະໄລ. ມີແຕ່ເຮັດໄຮ່ເອົາ ເພິ່ນວ່າ. ຂ້ອຍແປຖືກບໍ່? ອັນນີ້ຄືເຕົາໄຟເພິ່ນ ຫຼືວ່າຫວ່າງແຕ່ງຢູ່ຄົວກິນ. ອັນນີ້ຄືຫິ້ງຕາກເຂົ້ານີ້ແຫຼະ ເຂົ້າໄຮ່ພີ່ນ້ອງເອີຍເນາະ ຄືວ່າໂດຍສະໄລ ຄຳສັບບ້ານໆ. ບ່າວໂນດກໍຄ່ອຍຮຽນເອົາພີ່ນ້ອງເອີຍ ແປໄປ ເພື່ອວ່າໃຫ້ພີ່ນ້ອງໄດ້ເຂົ້າໃຈນຳກັນເນາະ ເປັນບາງຄັ້ງບາງຄາວ. ຊິວ່າຮູ້ ບາງຄຳບໍ່ຮູ້ກໍແປບໍ່ໄດ້. ຂອບມົກຂອບໃຈແມ່ເອີຍ. ໂດຍ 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 ຢູ່ດີມີແຮງ. ໂດຍ ໂດຍ ໂຊກໝານລ່ຳລວຍເດີ. ໂຕນີ້ຈະເປັນເລົ້າເຂົ້າ ຫຼືວ່າເປັນເລົ້າເກົ່າຂອງໄທບ້ານເຂົາເຈົ້າ. ເລົ້າໂຕນີ້ເຮັດມາດ້ວຍອາວຸດສົງຄາມແຕ່ສະໄໝກ່ອນ. ໜຶ່ງ ຄືກະປາງລະເບີດພີ່ນ້ອງຢູ່ນີ້. ສອງ ກໍຄືທໍ່ສົ່ງນ້ຳມັນ ແຕ່ສະໄໝສົງຄາມໂຮຈິມິນ. ແຕ່ວ່າຊາວບ້ານເຂົາບໍ່ໄດ້ໃຊ້ແລ້ວແຫຼະເລົ້ານີ້ ເຂົາເອົາໄວ້ເຮັດຄອກງົວຄອກຄວາຍພີ່ນ້ອງເອີຍເນາະ. ແລ້ວກໍມີແຜ່ນໂຕນອີກເດ້ພີ່ນ້ອງ ຫຼືວ່າແຜ່ນເຫຼັກ ເປັນເຫຼັກແຕ່ສະໄໝສົງຄາມໂຮຈິມິນຄືກັນ ເຫຼັກອັນນີ້ເນາະ. ອາດຈະແມ່ນເປັນເຫຼັກຖັງນ້ຳມັນຕ່າງໆ ທີ່ວ່າຊາວບ້ານເຂົາເຈົ້າໄປຕັດມາເຮັດ ແລ້ວກໍມາຕີມັນແປໆ ແລ້ວມາເຮັດຫຼັງຄາ. ບາງຄົນກໍເຮັດຫຼັງຄາເຮືອນ ບາງຄົນກໍເຮັດຫຼັງຄາເລົ້າພີ່ນ້ອງເນາະ. ໂຕນີ້ຈະເປັນອາວຸດສົງຄາມທັງໝົດເລີຍ ທີ່ວ່າຊາວບ້ານເຂົາເຈົ້າເອົາມາເຮັດເລົ້າ ເລົ້າເຂົ້າ. ມີກະປາງລະເບີດ ມີທໍ່ສົ່ງນ້ຳມັນ ແລ້ວກະມີແຜ່ນເຫຼັກແບບຊີ້ພີ່ນ້ອງ ແຜ່ນເຫຼັກມຸງຫຼັງຄາແບບຊີ້ເນາະ. ໂອ້ ຫວ່າງນີ້ນີ້ແມ່ນເພິ່ນກຳລັງໃສ່ເບັດອຽນຢູ່ພີ່ນ້ອງເນາະ ເພິ່ນໃສ່ເບັດອຽນຢູ່ ເພິ່ນຫາຮູອຽນໄດ້ເພິ່ນກໍໃສ່ເນາະ. ມັນບໍ່ຂຶ້ນມາບໍ່? ຕ້ອງຄ່ອຍໆເດ້ເນາະ. ໄດ້ຢູ່ບໍ່? ພາກັນໄດ້ອຽນຢູ່ບໍ່? ໄດ້ຢູ່ບໍ່ອຽນ? ມັນຊິເປັນຂຸມ ເປັນຂຸມ ເປັນຮູໄວ້ ແລ້ວຊາວບ້ານເຂົາເຈົ້າກໍຈະປ້ອນເບັດລົງພີ່ນ້ອງເອີຍເນາະ ເອົາອຽນ. ເອົາ ບໍ່ກວນເພິ່ນລະ. ໂອ້ ອັນນີ້ມາແຕ່ໂຮງຮຽນ go to school. ເອົາ ໄປແລ້ວ ກຳລັງວ່າຊິລົມ ຄືເດັກນ້ອຍເຂົາມາແຕ່ໂຮງຮຽນພີ່ນ້ອງເນາະ. ໂຮງຮຽນເຂົາກໍຢູ່ໃກ້ໆນີ້ ຢູ່ຟາກເບື້ອງນັ້ນ ໂຮງຮຽນເຂົາ. ສະບາຍດີ ປັນຊວນ ສະແງດເນາະ ສະແງດ ລົມນ້ອຍກັນ ນັ່ງລົມນ້ອຍກັນ ນັ່ງລົມໜ້າບ້ານ. ຄືບໍ່ດັງຂຶ້ນອີກໄຟນະ ຄືບໍ່ດັງໄຟຂຶ້ນອີກ. ຜູ້ຊິໄປເປີຍເດີກໍຍັງບໍ່ທັນໄດ້ໄປເດ້ນີ້ ນັ່ງລົມກ່ອນ ໄປອາບນ້ຳກໍຍັງບໍ່ທັນໄດ້ໄປພີ່ນ້ອງ ນັ່ງລົມກັນກ່ອນ. ເອົາ ນີ້ຄືກິດຈະກຳຍາມເຢັນຂອງຜູ້ເຖົ້າໃນເຂດຊົນນະບົດເຮົາ ຢູ່ໃກ້ໆກັນແບບຊີ້ ເປັນເຮືອນຊົງເກົ່າ ແລະ ດັ້ງເດີມຂອງຄົນໃນຊົນນະບົດລາວເຮົາເນາະ. ສະບາຍດີ come back home ເຂົ້າມາແຕ່ໂຮງຮຽນພີ່ນ້ອງ. ໂຮງຮຽນຢູ່ໄກບໍ່? ສະບາຍດີລະ. ໂຮງຮຽນເຈົ້າຢູ່ທາງໃດ? ອາຍ. ໂຮງຮຽນຢູ່ໃສ? ຢູ່ນີ້. ໄກບໍ່? ເຢິງບໍ່? ໂອ້ ແຈະ ໃກ້ໆນີ້. ອີ່ແມ່ມັນນີ້ເພິ່ນຊິໄປລ້າງໝໍ້ ໄປນຳໄປເບິ່ງແຫຼ່ງນ້ຳທີ່ ໂຕນີ້ນີ້ຈະເປັນແຫຼ່ງນ້ຳທຳມະຊາດເດ້ພີ່ນ້ອງເອີຍເນາະ ທີ່ວ່າຊາວບ້ານເຂົາເຈົ້າໃຊ້ ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ. ອາຈານເພິ່ນຢູ່ນີ້. ສະບາຍດີອາຈານ. ໂອ້ ມາຢູ່ພີ້ຫວາ? ໂດຍ. ປະຈຳຢູ່ນີ້ເລີຍບໍ່? ແມ່ນແຫຼະ. ຈັກປີແລ້ວມາຢູ່ນີ້? 3 ປີ. ຮະ? 3 ປີ. 3 ປີແລ້ວ. ໂດຍ. ບ້ານຕົວເອງບໍ່ຢູ່ນີ້? ແມ່ນ ຢູ່ຄຸ້ມນ້ອຍພຸ້ນແຫຼະ ບ້ານເຂົາເຈົ້າກະ. ສະບາຍແລ້ວເນາະບັດນີ້ ສອນຢູ່ບ້ານຕົວເອງ. ກໍບໍ່ປານໃດ. ສອນແລ້ວລະເນາະ? ໂດຍ. ຢູ່ ຂໍຖາມແດ່ອາຈານ ຢູ່ບ້ານນີ້ມີຈັກຫ້ອງ ມີຈັກຊັ້ນໂຮງຮຽນ? ອໍ ມີຫ້າ. ມີຫ້າຫ້ອງ. ໂດຍ ແລ້ວກະຫົກທາງຫ້ອງກຽມ. ຫ້ອງກຽມ. ໂອ້ ເປັນຊັ້ນປະຖົມບໍ່? ແມ່ນແຫຼະ. ບັດເຂົ້າໄປຮຽນມັດທະຍົມຮຽນຢູ່ໃສ? ຮຽນຢູ່ຈຸດຊຸມຕະຫຼວະ. ຢູ່ຊຸມຕະຫຼວະ. ແມ່ນ. ໂອ້ ໂດຍ ໂດຍ ຂອບອົກຂອບໃຈຫຼາຍໆ ອາຈານເດີ. ໂດຍ ໂດຍ. ໂອ້ ຜັດໝໍ້. ອີ່ແມ່ເພິ່ນຜັດໝໍ້ພີ່ນ້ອງ. ເອົາເຟືອງກັບຂີ້ຫີນຢູ່ໃນແມ່ນ້ຳນີ້ມາຜັດເອົາເລີຍພີ່ນ້ອງເອີຍເນາະ. ດັກເຈີ ນັ່ງເຈາະແລະເຕໄປເຍີ. ເພິ່ນເອົາຂີ້ຫີນໃນແມ່ນ້ຳນີ້ພີ່ນ້ອງ ແລ້ວກະເຟືອງເອົາມາຜັດ. ອັນນີ້ຄືວິທີແຕ່ສະໄໝໂບລານ ແຕ່ກ່ອນບໍ່ມີນ້ຳຢາລ້າງຖ້ວຍ ກໍເອົາອັນນີ້ແຫຼະພີ່ນ້ອງເອີຍ ລ້າງໝໍ້. ສະອາດບໍ່ແບບນີ້? ບໍ່ແມ່ ສະອາດບໍ່ແບບນີ້ນະ? ເຮົາລະບໍ່ເຄີຍເຫັນຈັກເທື່ອ. ສະບາຍໆເລີຍເນາະ ພຸ້ນ. ອັນໃດ ຂັດແບບຊີ້ເລີຍພີ່ນ້ອງ. ທາງນັ້ນກໍລ້າງໝໍ້ຄືກັນ ແຕ່ເອົາສະໄລ. ໂອ້ ບໍ່ມີເນາະ. ລ້າງນ້ຳລ້າໆ. ເອົາ ແລ້ວ ແລ້ວກໍໄລ່ແບບຊີ້ແຫຼະ ລ້າງແບບຊີ້ພີ່ນ້ອງເອີຍເນາະ. ອັນນີ້ຄືວິທີແຕ່ບູຮານເຮົາ ເພິ່ນຈະເອົາເຟືອງ ແລ້ວກະຂີ້ດິນຢູ່ໃນອັນແມ່ນ້ຳນີ້ ຖູໝໍ້ ແລ້ວກະເອົາໄປລ້າງອອກພີ່ນ້ອງ ລ້າງດີໆອີກໄດ໋. ອັນນີ້ມາເອົາແຕ່ ເອົາຫືດ ຢາສູບ ມາແຕ່ໄຮ່ບໍ່? ເພິ່ນອອງຢາມາພີ່ນ້ອງ. ນີ້ຄືຫືດ ຫືດກໍຄືຢາສູບ ເປັນພືດຊະນິດໜຶ່ງ ທີ່ວ່າຊາວບ້ານເຂົາມັກປູກ. ຢູ່ທາງເຂດນີ້ເພິ່ນຈະບໍ່ໄດ້ສູບຢາສຳເລັດຮູບຄືເຮົາ ແຕ່ວ່າເພິ່ນຈະສູບຫືດນີ້ແຫຼະ. ລວມໆແລ້ວໝູ່ບ້ານນີ້ກໍມີມົນສະເໜ່ທີ່ວ່າເຮັດໃຫ້ຄົນເມືອງທີ່ວ່າເຮັດວຽກຕາມຫຼັງຫ້ອງລາຫ້ອງການ ຢາກມາທ່ອງມາທ່ຽວແບບຊີ້ພີ່ນ້ອງ. ເປັນໝູ່ບ້ານທີ່ວ່າຄັກໄປອີກແບບ ບັນຍາກາດນີ້ຈະເປັນພູເຂົາອ້ອມຮອບພີ່ນ້ອງເນາະ ກໍຄືເຫັນ ຕົວນີ້ຈະເປັນສາຍພູຫຼວງແຫຼະ ທີ່ວ່າຕິດຈອດກັບປະເທດຫວຽດນາມຄືເກົ່າພີ່ນ້ອງເນາະ. ກໍຄືການຫາໜູ ຫາກະເລັນກະລອກພີ່ນ້ອງ ເອົາມາເປັນອາຫານເນາະ ມາປຸງແຕ່ງອາຫານໃນຄອບໃນຄົວພີ່ນ້ອງເອີຍເນາະ. ເອົາ EP ນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເນາະ ບັນຍາກາດຍາມເຢັນກໍຊິປະມານນີ້ແຫຼະເນາະ. ໄທບ້ານເຂົາເຈົ້າກໍມາແຕ່ໂຮງຮ່ຳໂຮງຮຽນແດ່ ບາງຄົນກໍມາແຕ່ໄຮ່ແຕ່ສວນແດ່ ບາງຄົນກໍໜຶ້ງເຂົ້າເປົ່າໄຟພີ່ນ້ອງເນາະ. ກໍຕ້ອງຂໍຂອບອົກຂອບໃຈເດີພີ່ນ້ອງເນາະ ທີ່ວ່າເຂົ້າມາຕິດຕາມ ແລະ ຮັບຊົມ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍ.